ລົດແກຣນຟີລາໂນເນາະ. ອັນນີ້ເປັນເຄື່ອງທີ່ລູກຄ້າຈັດສັນມາເອງ, ລູກຄ້າຊື້ມາເອງເນາະ. ມີເຊື້ອ ມີລູກ ມີແຫວນເນາະ, ໃສ່ກອງກະປຸກດັນໂສ້ ດອກວາວ ໄອດີ ໄອເສຍ ແລ້ວກະຊິມກັນຄວັນ. ນີ້ເປັນຂອງເດີມລູກຄ້າ. ລົດຕິດບໍ່ໄດ້ ສະຕາດເພື່ອຊິຕິດໄດ້ແມ່ນຊຳຍົນເນາະ. ນີ້ ດອກວາວແມ່ນບໍ່ໄດ້ແລ້ວ ຮົ່ວແລ້ວ ໄດ້ປ່ຽນໃໝ່. ບາດເນາະ. ປ່ຽນຍົກໃໝ່ ນີ້ເນາະ. ມີແຕ່ຊິເລີ່ມບົດວາວ ເລີ່ມເຮັດເນາະ, ເຄື່ອງຫາກໍມາຮອດ. ກຳລັງເຊັກເບິ່ງລະບົບກ່ອນຊິສະຕາດເນາະ, ຫາກະປະກອບແລ້ວ. ເມື່ອຄືນນີ້ກະໜັກເຕີບ, ໄດ້ມາປະກອບຕອນເຊົ້າ, ກຽມຊິຕິດໂລດາ, ເຊັກລະບົບໄຟກ່ອນຈັກເລັກນ້ອຍ. ຫຼັງຈາກທີ່ເຊັກລະບົບໄຟໄປລຽບຮ້ອຍເນາະ, ປະກອບລຽບຮ້ອຍ, ເຊັກລະບົບໄຟໄປ, ມາທົດສອບ. ຊຶ້ງດຽວ ມີແຕ່ສີໂລດາເນາະ, ໂລດາປະກອບຈົບງານນີ້ ຟີລາໂນ ລຸ້ນແລກ ລຸ້ນແລກ. ຕອນນີ້ກໍໂລດາໄວ້ເນາະ 3-4 ຊົ່ວໂມງປະມານນັ້ນ.